ເຂົາເວົ້າຈັ່ງຊີ້ໃດ໋ ຄັນເຈົ້າຕົວະຂ້ອຍນັ້ນຂຶ້ນໄປແລ້ວເຂົາໄໝເຈົ້າໃດ໋. ຕົວະວ່າໃຫ້ຂ້ອຍຂຶ້ນໄປຂໍນີ້ນັ້ນ. ເວົ້າຈັ່ງຊັ້ນໃດ໋ ດຽວນີ້ນະ ເຂົາເວົ້ານັ້ນ. ເອື້ອຍນ້ອງຂ້ອຍເວົ້ານຳຂ້ອຍນີ້ ລາວບໍ່ຕົວະບໍ່? ເຈົ້າບໍ່ຕົວະລາວວ່າ. ເອົ້າ ເວົ້າເຈືອໆແມ່ນວ່າ ຄືວ່າເວົ້າຄ່ອຍໆແທ້ລະ. ເຈົ້າກິນເຫຼົ້າຊະບໍ່ດຽວນີ້ນະ? ກິນເຂົ້າ. ເຮັດຫຍັງຈະກິນເຫຼົ້າ? ກິນໃນໃສນັ້ນ? ເຈົ້າກິນໃນໃສເຫຼົ້ານັ້ນ? ເອົາແລ້ວ ຫຼາຍຄົນແຊວໆ. ກິນເຫຼົ້າໃນໃສນີ້ເບິ່ງ. ອີນີ້ເລ່ລົນອີກບໍ່ນີ້? ຕອບບໍ່ພໍ່ໃຫຍ່? ມັນປິດກີ້ນີ້. ພຽງມາປິດໂທລະສັບ ກີ້ນີ້ໂທເວົ້ານຳຢູ່ກໍປິດ. ເອົາເຈົ້ານັ້ນແລ້ວ. ຈັກໜ່ອຍຂ້ອຍຊິໂທຫາໃໝ່ ເຈົ້າ ຂ້ອຍຊິຂູດບັດໃຫ້ເດີ. ເນາະ. ຕອນແລງບໍ່? ເອີ ຕອນແລງ. ອີນີ້ນະ ອາຍຸ 28 ລູກສອງ ກໍຄືກັນກັບຜູ້ນີ້ແຫຼະ ຜູ້ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງ. ລູກນະກໍໃຫຍ່ບໍ່ນ້ອຍ ກໍຊິພໍປານດຽວກັນ ຜູ້ໜຶ່ງນະ 6 ປີ ຜູ້ໜຶ່ງນະ 3 ປີ. ຜູ້ຍິງຜູ້ໜຶ່ງ ຜູ້ຊາຍນະໃຫຍ່ ອັນນີ້ກໍຜູ້ຊາຍໃຫຍ່ ຍິງນ້ອຍ ແນວດຽວກັນໂລດ. ແລະໄປຮອດອັນນັ້ນນະ ບ່າວແຫຼ້ ຂີ່ລົດໄປແລ້ວຮອດບ່ອນເຂົາຂາຍໝູນັ້ນເດ້ ຂ້ອຍໝູນ້ອຍນັ້ນ. ແລ້ວມັນວ່າໄປຮອດຫັ້ນແລ້ວຈອດ ແລ້ວໂທຫາຂ້ອຍ ຂ້ອຍຊິອອກມາລັດເອົາ ມັນວ່າ. ມັນເວົ້າຈັ່ງຊີ້. ຕະຫຼາດນີ້ນະ ຕະຫຼາດຫຍັງວະ? ອັນ ຜູ້ນີ້ກໍພ້ອມແຕ່ງບໍ່ພໍ່ໃຫຍ່? ຜູ້ພໍ່ໃຫຍ່ຊິໄປເດ້. ບໍ່ ມັນເວົ້າຊີ້ ມັນວ່າເຈົ້າຂູດບັດມາໃຫ້ຂ້ອຍແລ້ວ ຂ້ອຍຊິໂທບອກລຸງຂ້ອຍ ແລ້ວເຈົ້າມານີ້ ຂ້ອຍໄປແລ້ວຂ້ອຍຂໍແລ້ວເອົາມາໂລດໄດ໋. ເອີ ມັນວ່າເມືອ ຂ້ອຍຊິເມືອໂລດ. ບັດນີ້ລະ ບໍ່ໃຫ້ຍາກໄດ໋ ບໍ່ ບໍ່ໃຫ້ຍາກ ຂ້ອຍເມືອໂລດ. ແຕ່ແນວອັນ ຂໍແຕ່ເຈົ້າອັນຮັກແພງລູກຂ້ອຍ ໂອ້ຍ ຂ້ອຍກໍຮັກຢູ່ນັ້ນແຫຼະ. ລູກເພິ່ນຈັກຄົນພໍ່ໃຫຍ່? ຮະ? ລູກເພິ່ນຈັກຄົນ? ລູກສອງ. ໂອ້ ຍິງໜຶ່ງຊາຍໜຶ່ງ. ບັດນີ້ລະ ຂ້ອຍກໍເລີຍເວົ້າວ່າ ເຈົ້ານັ້ນ ແມ່ນຄວາມ ແມ່ນ ເພິ່ນໜ້າຄິດຊິ ແມ່ຈັນ ແຈ້ງ ແລະ ໄປແລ້ວແຈ້ງເພນ ຊື່ລາວນະແມ່ຈັນ ຄືນໜຶ່ງກັບເພນໜຶ່ງ ຈັກຊາວໄປຫຍັງກໍ ຄືວ່າຊາວຫອມນີ້ແຫຼະ ຊາວຫອມ ຈົນບໍ່ມີຄວາມຫຼໍ່ ຊື່ລາວນະຊາວຫອມແມ່ຈັນ. ວ່າຊີ້ ຈົນ 11 ໂມງເລີຍ ຖາມຫາໂລດລາວ ໄປມື້ຄືນ 11 ໂມງ. ແລ້ວຂ້ອຍນະເວົ້າເຈົ້າຈັ່ງຊີ້ໄດ໋ ຈັກເຖົ້າກໍຕາມ ໜຸ່ມກໍຢ່າ ຂີ້ຮ້າຍກໍຕາມ ງາມກໍຢ່າ ເຈົ້ານະ ຄົນຂ້ອຍຂຶ້ນໄປແລ້ວຂ້ອຍຂໍ ຂ້ອຍເອົາໂລດເດ້. ເອີ ເອົາໂລດ ຂ້ອຍກໍຊິເອົາໂລດ. ໂອ້ ເອີ ເວົ້າກັນຈັ່ງຊັ້ນແລ້ວ. ເອີ ເອົາຊີ້ນະ ເວົ້ານະ. ຊິຂຶ້ນອີກບໍ່ພໍ່ໃຫຍ່ບາດນີ້? ຂຶ້ນນັ້ນແລ້ວ ເຂົາຝາກເງິນມາໃຫ້ຂ້ອຍນີ້ ຂ້ອຍກໍຂຶ້ນໂລດແລ້ວ. ຢຽບ 800,000 ແມ່ນບໍ່ພໍ່ໃຫຍ່? ບໍ່ໄດ້ຫຼາຍກໍໃຫ້ເຂົາຝາກເງິນມາໃຫ້ກ່ອນ 100,000. ຢ່າ ຊິໄປໂລດ. ແລ້ວຂ້ອຍເວົ້າກັບມັນນີ້ວ່າ ຂ້ອຍບໍ່ໄດ້ແຕ່ງເດ້ປີນີ້ ມັນເບິດເດືອນແຕ່ງດອງແລ້ວ ກໍບໍ່ແມ່ນເດືອນ 8 ເດືອນ 8 ບັດເຂົ້າພັນສາ. ປີໜ້າພຸ້ນເດ້ ປີໜ້າກໍໄດ້ ມັນວ່າ ຄະແນນມາເອົາໝູນະໂຕໜຶ່ງກັບເງິນ 3 ລ້ານ. ແລ້ວຂຶ້ນມາຂໍນຳເຖົ້ານຳແກ່ ແລ້ວຂ້ອຍກໍຊິເມືອນຳໂລດມື້ນີ້ຫັ້ນນະ. ຄືມັນວ່າສຳບາຍແດ່ ກໍສຳບາຍ ອີນີ້ກໍສຳບາຍ ກໍມາພ້ອມກັນໂລດມື້ນີ້. ສະບາຍ ແຕ່ເວົ້າແນວນັ້ນ ສະບາຍເກີນເນາະ. ສະບາຍ ມາແລ້ວກໍຈັ່ງຊີ້ເດ້ ຢູ່ໄດ້ຈັກມື້ ໃຈເຂົາປ່ຽນ. ຂ້ອຍລະຕັ້ງໃຈວ່າຈະເອົາໝາກແງວໄປກ້ອຍກິນກັບເພິ່ນ ໃຫ້ເຈົ້າໃຫ້ກິນກັບລາວ ໃຫ້ໄປກ່ອນຊ້ຳ. ໄປກ່ອນພໍ່ໃຫຍ່ຊ້ຳເນາະ. ບໍ່ຢາກເປັນນ້ຳເນາະ ແຫ້ງ. ມີສອງຕົນນະ. ຫັ້ນ ແງວກະດູກ ຜູ້ເອົາມານັ້ນ. ບໍ່ແມ່ນຕົ້ນເຮົາ ຕົ້ນເຂົາ ຕົ້ນເຮົາໝົດແລ້ວຕອນນັ້ນ ເນາະ. ມີອີກຕົ້ນຫວານທີ່ເຂົາບໍ່ຢູ່ ເຈົ້າຂອງເຂົາໄປໃສ? ໂທຫາພີ່ລະອີບັດນີ້ພໍ່ໃຫຍ່. ໂທຫາອີຢູ່ສາລະວັນ. ເອົ້າ ອັນນີ້ ແມ່ນຝົນຕົກບໍ່? ຈັກ ຄືຊິແມ່ນ ແບບຝົນຕົກຟ້າແຕກແລ້ວເຂົາປິດ ເຂົາຫາຊາວກຸງເທບອີກນະພໍ່ໃຫຍ່. ຫຶ? ຊາວກຸງເທບບໍ່ມີບໍ່? ຊາວກຸງເທບ. ລອງເບິ່ງ ຈີບເບິ່ງຊາວໄທເບິ່ງ. ຊາວລາວນີ້ເນາະ ກໍໄດ້ນັ້ນແຫຼະ ຄ່າພຽງຢູ່ກຸງເທບກໍດີ. ມັນແຮງຢາກມາ ມັນເວົ້າວ່າ ຄັນຂ້ອຍເມືອເມືອງລາວນີ້ ຂ້ອຍຊິໄປເປັນອັນນັ້ນ ບ່າວອັນ ອີຫຍັງ ບ່າວລາວ ບ່າວລາວພາເພີນລາວ. ອັນຄົນໄທນະ ຄົນເຖົ້າ ອັນຄົນເຖົ້າໄທນັ້ນ ອັນຜູ້ຊາຍນັ້ນ ຢາກໄດ້ເມຍນ້ອຍລາວວ່າ. ຄັນຂ້ອຍເມືອພຸ້ນແລ້ວ ຂ້ອຍຢາກໄດ້ອັນຜົວນ້ອຍລາວວ່າ. ລາວເວົ້ານະ ນັ້ນພຽງອີກ ເພິ່ນຊິໂທໃຫ້ຟັງ ມັນເວົ້າຊິຍາກໄປຫຍັງ ອີນາຍອັນນີ້. ຈື່ບໍ່ເຟສເຂົາ? ຫຶ? ຈື່ບໍ່ເຟສເຂົາ? ຈື່. ລາວຢູ່ອຸບົນ ລາວຍັງຈື່ເຟສບັກຫຼາຍ ລາວໄປຢູ່ເມືອງໄທມັນ 3-4 ປີແລ້ວ. ເອົາ ອີນາຍເນາະ. ຫຶ? ໄປເລີຍກໍ ເຫັນແລ້ວບໍ່ເພິ່ນ? ຍັງບໍ່ເຫັນ. ຈີບຊາວກຸງເທບເນາະ ປາດໂທ້. ໂອ້ຍ ລາວໄປ 3-4 ປີ ຈົນເຮືອນຈົນເພຈົນມ້າງເບິດແລ້ວ. ຄົນລາວນີ້ບໍ່ພໍ່ໃຫຍ່? ຄົນລາວຢູ່ ລາວນີ້ນະ ຢູ່ບ້ານນັ້ນ ຄໍນີ້. ຄົນລາວໄປຢູ່ກຸງເທບເນາະ. ຄໍຄຳເຖົ້ານີ້. ຈັກຢູ່ໃສອັນນີ້ມັນນີ້. ໃສ່ນ້ຳຕານແຫຼະເນາະ. ເຖົ້າອັນນັ້ນດອກ ຫຍອກກັນຢູ່ກັບລາວນີ້. ເຖົ້າເດີ? ເຖົ້າອັນຈະນະຫັ້ນເດ້ ຍະຈະນະ. ຢູ່ໃສ? ຢູ່ອຸບົນນີ້. ມີຮູ້ເດີພໍ່ໃຫຍ່ເອີຍ. ຫຶ? ມີຮູ້ຫວາ? ແມ່ຍິງຫັ້ນແຫຼະ ນີ້ເດ້ເບີລາວ. ຢູ່ຫຼິ້ນນຳພໍ່ໃຫຍ່ກ່ອນແຫຼະ ພໍ່ໃຫຍ່ບໍ່ມີໝູ່ເວົ້າ. ເອົາຫຍັງກັບ ກັບເອົາຫຍັງ. ອາໂລ ສະຫວັດດີຄ່ະ. ໂທນະ. ເປີດກ້ອງແດ່ ຢາກເຫັນໜ້າເຫັນຕານີ້. ຮະ? ເປີດກ້ອງໃຫ້ເບິ່ງແດ່. ອ້າວ ຢາກເບິ່ງ ຢາກເບິ່ງຊັ້ນບໍ່? ຢາກເບິ່ງມັນຄືເກົ່າຢູ່ບໍ່? ງາມຄືເກົ່າຢູ່ບໍ່? ກະງາມຄືເກົ່າແຫຼະເນາະ ຄົນຜູ້ເກົ່າ. ຢ້ານວ່າຄົນຜູ້ເກົ່ານັ້ນຂີ້ຮ້າຍ. ປ່ຽນບໍ່? ໂອ້ ງາມເນາະເຮີ້ຍ. ກຳລັງກິນເຂົ້າຢູ່ຄ່ະ. ກຳລັງກິນເຂົ້າຢູ່ບໍ່ດຽວນີ້ນັ້ນ? ໂອ້ ສາວກຸງເທບຕິ ງາມເດ້ ປາໂທ້. ຂ້ອຍກໍກຳລັງອັນນັ້ນລົງ ອັນນີ້ໆ ພວກອັນນີ້ມາລົງຄລິບ. ພໍ່ໃຫຍ່ ເອົາໝາກແງວຝາກ ເຫັນບໍ່ ເຫັນບໍ່ໝາກແງວນີ້ ເຫັນບໍ່ ໝາກແງວເຕັມຖົງໃຫ້ເພິ່ນເບິ່ງ. ເຫັນບໍ່ໝາກແງວນີ້ ນີ້. ມື້ວານນີ້ຂ້ອຍວ່າຊິຊື້ ຂ້ອຍໄປຄອງເຕີຍ ຂ້ອຍຢາກ. ນີ້ໆ ອັນນີ້ ເຈົ້າຢາກຫຍັງ? ຢາກໝາກແງວນີ້. ໃນໃສເອົາເມຍໃໝ່ມາຫາມາອ້າງແດ່ກວ່າ. ໃນໃສເມຍຂ້ອຍລະບໍ່ໄດ້ເອົາເມຍນີ້ ຖາມດູນີ້. ຊຸມມາລົງຄລິບຂ້ອຍນີ້ ນີ້ໆໆ ເຫັນບໍ່ນີ້? ລາວບໍ່ໄດ້ເອົາເມຍນະ ຖາມເບິ່ງດູນີ້. ເປັນຜູ້ສາວ. ສະບາຍດີເດີ. ຄູ່ມື້ເຈົ້າຈະມາຕົວະຂ້ອຍ. ໂອ້ຍ ອ້າວ ເວົ້າໄປ ສາວໄທ ເວົ້າແລ້ວນີ້ ສາວນຸກແລ້ວນີ້ ນີ້ບໍ່ ອັນນີ້ບໍ່ນອມນີ້ ເຫັນບໍ່ນີ້? ຖາມໂລດແລ້ວນີ້. ຂ້ອຍບໍ່ຊິຕົວະເຈົ້າບໍ່? ເຈົ້າຢ່າມາຕົວະຂ້ອຍ ຂ້ອຍເປັນ FC ຊຸມມັນບ່າວແຫຼກັບສາວນຸກຢູ່ຄູ່ມື້. ຂອບໃຈເດີເອີຍເດີ ຂອບໃຈເດີ ຂ້າເປັນ FC ນະ. ເວົ້າໄທເລີຍເອີຍ ເວົ້າໄທໃສ່ເພິ່ນເລີຍຫະ. ເນາະ ຂ້ອຍເບິ່ງຢູ່ຄູ່ມື້ ເຈົ້າເຫັນຂ້ອຍເບິ່ງ. ຄັບຜົມ ຄັບຜົມ ຂອບຄຸນຄັບ. ວ່າແຕ່ມາແຕ່ບ້ານເມຍລະກະໂທເອົາ ໂທເອົາຢູທູບມາໂລດ ຂ້ອຍກະເບິ່ງເລີຍ. ເອີ ຢ່າມາຕົວະຂ້ອຍ. ຫັ້ນ ຢ້ານພໍ່ໃຫຍ່ເຂົາຮູ້ເບິດແລ້ວບາດນີ້. ກໍຮູ້ໝົດ ທາງໄປທາງມາ. ໂທມາອ້າງເມຍລະຕິ. ອ້າງເມຍນະໃສອີກ? ອາໂກຍ ສາທຸເດີ ໃຫ້ເຈົ້າໄດ້ຫຼາຍໆ ເມຍຮ້ອຍໆ ເມຍພັນເມຍພຸ້ນເດີ. ປາໂຕ້ ເຈົ້າຂໍຈະຕາຍເຈົ້າ. ຢ້ານຂ້ອຍເອົາເຈົ້າບໍ່? ບໍ່ໄດ້ຢ້ານ ບໍ່ໄດ້ຢ້ານເອົາ ຂ້ອຍຫັ້ນບໍ່ມີຜູ້ເອົາຊັ້ນດອກ. ເປັນກັບລົດ ຂ້ອຍນີ້ຢາກໄດ້ເຈົ້ານັ້ນ ມາໂລດ ມາມື້ໃດຂ້ອຍເອົາມື້ນັ້ນ. ບໍ່ແລ້ວ ຂ້ອຍບໍ່ໄດ້ຢາກເປັນ ບໍ່ໄດ້ຢາກເປັນນ້ອຍ ບໍ່ໄດ້ຢາກເປັນຫຍັງ ຂ້ອຍຢາກເປັນຢູ່ຜູ້ດຽວໂລດ ຂ້ອຍບໍ່ຢາກເປັນນ້ອຍຜູ້ໃດ. ໂອ້ຍ ກະຊິເວົ້າລວດລາຍຫຼາຍກວ່າເຮີ້ຍ ແຮງບໍ່ ແຮງຢູ່ຜູ້ດຽວນີ້. ເປັນໃຫຍ່ແລ້ວນະເນາະ ພໍ່ໃຫຍ່ເນາະ. ເປັນໃຫຍ່ໂລດນະ. ຖາມເຈົ້ານົກນີ້ ຖາມເຈົ້ານົກນີ້ ວ່າ ໂດຍ ເພິ່ນຍັງບໍ່ໄດ້ມີ ມີຫູໄດ້ ມີເຫັນພ້ອມ. ແບບວ່າ ໂອ້ ຍັງໄດ້ຜູ້ສາວນ້ອຍອີກເນາະ ລາວ ບໍ່ແມ່ນລາວຂີ້ໂມ້ ບໍ່ແມ່ນລາວຂີ້ຄຸຍໄດ໋ ລາວເຮັດໄດ້ອີ່ຫຼີ. ແນ່ ສະອອນລາວແມ່ນບໍ່? ເນາະ ລະດັບຜູ້ໃຫຍ່. ເອົາສູດລາວເດີ ເອົາສູດລາວເດີ. ຈ້າ ລາວເຮັດໄດ້ອີ່ຫຼີໄດ໋ ສະໜຸກ ອັນພໍ່ໃຫຍ່ກ່ອນ ລາວເຮັດໄດ້ອີ່ຫຼີ ຂ້ອຍເຮັດບໍ່ໄດ້ຄືລາວ ຂ້ອຍ. ເຈົ້າກໍມາເຫັນສູດນຳລາວເດ້ ມາຖາມເອົາສູດນຳລາວ. ແລ້ວບັດເມືອບ້ານກ່ອນ ຊິມາຂໍຂອງດີນຳລາວ. ພຸ້ນນະ ມີແຕ່ຂອງດີ ເອົາບໍ່ໄດ້ແລ້ວ ໃຫ້ບໍ່ໄດ້ແລ້ວຂອງດີ. ເຈົ້າຄືບໍ່ຊົ່ວໃສ່ປາແດກ ມັນຈັ່ງແຊບໝາກແງວຫວາ. ໂຕນີ້ນະຫວານໄດ໋ເອີຍ ແຊບໆ ໂຕນີ້ນະ. ຊົ່ວໃສ່ປາແດກວ່າ. ມາເດີ ມາກິນນຳພໍ່ໃຫຍ່ເດີ ພໍ່ໃຫຍ່ຢູ່ຜູ້ດຽວເຫງົາຢູ່ນີ້. ມາໃຫ້ເພິ່ນເຕັມຖົງບັກໃຫຍ່ ບໍ່ໄດ້ກິນດິບ. ຄັນເວົ້າວ່າຂ້ອຍນະມີເມຍ ຂາຍຢູ່ຄອງເຕີຍນີ້ແພງໆ ຂາຍຢູ່ແຖວຄອງເຕີຍນີ້. ເຂົາເອົາ ກໍເອົາໄປຂາຍບໍ່ຢູ່ພຸ້ນນະ? ພົວຢູ່ ພົວ 50 ບາດ ຜູ້ເຂົາເຮັດຈຸກນ້ອຍໆໜຶ່ງ 50 ບາດ ມື້ວານນີ້ຂ້ອຍຢາກ. ເນາະ ພົວ 50 ບາດ. ຄັນໝາກມ່ວງຫາຖືກ ໝາກມ່ວງຫາຖືກ. ຖືກບໍ່ໜ່ວຍໜຶ່ງ? ມາເດີ ມາເປັນອັນ ມາເປັນ NP ຂອງອັນບ່າວລາວພາເພີນເດີ. ເຫັນບໍ່? ບ່າວລາວຊິໃຫ້ອັນຄ່າບຳເນັດເຈົ້າໃດ໋. ບ່າວລາວ ບ່າວລາວພາເພີນ ຂ້ອຍກໍເບິ່ງລາວຄູ່ມື້ ລາວເຮັດຫຍັງຂ້ອຍກໍເບິ່ງລາວ. ຮີບມາ ຮີບມາ ມາເປັນ ຄົນບໍ່ມີເມຍຫາເບິ່ງໝູ່ລາວ. ເຫັນບໍ່? ເອົາໄປຂຶ້ນໂຕນີ້ ມາເປັນ ແຊບ ມາເປັນຕົວຕະຫຼົກກັບຂ້ອຍນີ້ນະ. ເອີ ແຊບໄປກິນແມ່ນບໍ່? ເອີ ແຊບແລ້ວກໍຄືນ. ສົ່ງຄືນ ຮີບມານີ້ ມາກິນໝາກແງວນີ້ ໝາກແງວຫວານໄດ໋. ເອີ ມາໂລດ ມາໂລດ. ສະບາຍດີ ສະໜຸກ. ສະບາຍດີເດີ. ມາຮອດຕະຫຼົນໄດ໋. ຂ້ອຍຂີ້ຮ້າຍແຕ່ບໍ່ຢ້ານກ້ອງຂ້ອຍ. ເອີ ຂີ້ຮ້າຍບໍ່ຢ້ານກ້ອງ. ຄົນບໍ່ຢ້ານກ້ອງໃດ໋ ຄົນຂີ້ຮ້າຍແໝ. ຂ້ອຍກໍຄືດຽວຫັ້ນແຫຼະ. ມາອອກນຳເຮົາເດີ ມາຖ່າຍຄລິບນຳເຮົາເດີ. ນີ້ ໆ ຂ້ອຍເຮັດບໍ່ເປັນນະ ເຮັດຄືຊຸມເຈົ້າວ່າເບິ່ງໝູ່ໄດ້ຢູ່ ແຕ່ໄປຖ່າຍຄລິບຖ່າຍບໍ່ເປັນ ຕັດຕໍ່ບໍ່ເປັນ. ຂອບໃຈເດີ. ດີແລ້ວ. ມາພີ້ ເຮົາຈະສອນເຮີ. ມ່ວນໄດ໋ ທາງຊຸມເຈົ້າມີຢູທູບຫຼາຍ ຂ້ອຍມ່ວນນຳຊຸມເຈົ້າ. ມື້ໜ້າເຮົາຈະໄປຖ່າຍເອົາເຈົ້າເດີ. ຄົນເວົ້າເປັນ. ເມືອລະໄດ້ ຂ້ອຍກໍຄົນຜູ້ດຽວ ເມືອຈັກຊິຢູ່ນຳໃຜ. ອ້າວ ເມືອຢູ່ນຳຂ້ອຍນີ້ ຢູ່ນຳຂ້ອຍນີ້. ເອີ ຂ້ອຍບໍ່ໃຫ້ເຈົ້າຢູ່ຜູ້ດຽວດອກ ມາໂລດ. ມາມື້ໃດລະ ຂ້ອຍຊິໄປຕ້ອນເອົາຢູ່ສະພານພຸ້ນ ຕ້ອນເອົາເຈົ້ານັ້ນ. ເອົາອັນນີ້ດ່ວນເຮີແດ່. ບໍ່ໃຫ້ເຈົ້າຍ່າງດອກ. ເອົາເພິ່ນແດ່ງອກໆ. ຂ້ອຍຍັງສູ້ເຈົ້າບໍ່ໄຫວ ຂ້ອຍຫາເຫັນແລ້ວຂ້ອຍຍອມແຕ່ແລກໂລດ ຂ້ອຍຍອມເຈົ້າ. ໂອ້ຍ ເອົາອີກແລ້ວບັດນີ້ເນາະ. ຍອມແລ້ວ ຍອມແຕ່ແລກ ຜູ້ໃຫຍ່. ບໍ່ທັນໄດ້ ເອີ ບໍ່ທັນໄດ້ເຈີກັນ ຍອມກ່ອນໂລດອັນນີ້ເນາະ. ຄັນແມ່ນມວຍກໍແມ່ນຂ້ອຍກິນໂລດເນາະ. ແມ່ນມວຍກໍແມ່ນ ສອງ ໂອ້ຍ ບໍ່ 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 ຄັນຍອມແລ້ວບໍ່ໃຫ້ເປັນພີ່ເປັນນ້ອງດອກ. ຄັນວ່າຍອມນະກໍມາລອງເບິ່ງເສຍກ່ອນ ມັນຊິເປັນແນວໃດ. ເອີ ຈັ່ງຮູ້. ອັນນີ້ຍັງຍິນຂ່າວແລ້ວຍອມກ່ອນໂລດ. ໄປຍອມນະ. ນີ້ລະຂ້ອຍບອກໄວ້ກ່ອນ ຂ້ອຍບໍ່ຕົວະເຈົ້າ ຂ້ອຍບອກຍອມກໍຄືຍອມ ຍອມເປັນພີ່ເປັນນ້ອງ. ໂອ້ຍ ຂ້ອຍບອກຄວາມຈິງໂລດໄດ໋ ຂ້ອຍວ່າ ເອີ ເອົາບໍ່ໄດ້ແຫຼະ ຂ້ອຍກໍບອກວ່າເອົາບໍ່ໄດ້. ບໍ່ແມ່ນເດີ ຂ້ອຍຊິເວົ້າສູ່ເຈົ້າຟັງເດີນີ້ເດີ ເມຍຂ້ອຍນະເມືອເຊົ້ານີ້. ເອີ ເມືອເຊົ້ານີ້ ຂ້ອຍໂທແລ້ວ ດຽວນີ້ນະ ກາຍພະລານແລ້ວດຽວນີ້ນັ້ນ. ນີ້ແຫຼະ ຊາວນຸກນີ້ແຫຼະໂທຖາມນີ້ ເມືອແລ້ວ. ຂ້ອຍຢາກຊົມນ້ຳໜ້າຜູ້ເຖົ້າເດ້. ເຂົາເວົ້າວ່າຂ້ອຍນັ້ນເຖົ້າຫາກບໍ່ຍອມມັນ. ເອີ ບໍ່ຍອມແກ່. ເຖົ້າຫາກບໍ່ຍອມແກ່ວ່າຫຍັງ. ຍິ່ງແກ່ຍິ່ງວັນ. ເຂົາວ່າ ລາວວ່າບໍ່ ລາວເວົ້າກັບຂ້ອຍນະ ບໍ່ຈັກກາງຄືນກາງເວັນນັ້ນນະ. ເຫັນບໍ່? ບໍ່ຈັກກາງຄືນກາງເວັນ ເຂົາ ລາວເວົ້າກັບຂ້ອຍນັ້ນ. ອໍ ເອີ ເອົາແລ້ວ ຂ້ອຍຢາກຍາມໃດກໍກິນແຫຼະເນາະ ປາຢູ່ໃນອັນ ໜອງ ໜອງ ໜອງຕົວເອງ. ຢາກຍາມໃດກໍຕຶກຂຶ້ນມາປີ້ງກິນ ມາແກງກິນ. ຂອງປາເຮົາຂັງມ້ຽນແລ້ວ ອັນນີ້ບັດຊິໄປອັນກິດທີ່ອັນປາອັນຂັງມ້ຽນບໍ່ໄດ້ເດ້ຂ້ອຍວ່າ. ຢາກກໍບໍ່ໃຫ້ກິນ ຢູ່ບໍ່ໄດ້ໄດ໋ຂ້ອຍ. ໂອ້ຍ ຄົນຜູ້ມານຳເຈົ້າຫັ້ນແຫຼະມັນຊົ່ວ ຖ້າມັນສູ້ບໍ່ໄຫວມັນມາຫາສະແຕກຕຽງ. ແມ່ນຄວາມເຈົ້າ ເອົາອີກກະຖືກອີກນີ້ເນາະ. ແມ່ນຄວາມເຈົ້າແຫຼະ. ເອົາ ຖືກແລ້ວເນາະ ຖືກແລ້ວຫັ້ນນະ. ໂອ້ ຖືກອີ່ຫຼີ ເນາະ. ໂອເຄ ໂອເຄ ຈັ່ງໃດຂ້ອຍຊິເວົ້າຫຼາຍກວ່າຫັ້ນ ຂ້ອຍຄົນມັກເວົ້າ. ໂອ້ ເວົ້າໂລດແລ້ວ ເວົ້າໂລດໄດ໋ ເວົ້າໂລດ ເວົ້າໂລດ. ບໍ່ຜິດດອກ. ໄປແລ້ວ ເວົ້າແລ້ວລະກໍໄປ ເພິ່ນໄປແລ້ວເນາະ ເວົ້າແລ້ວກໍໄປ. ຊາວຄົນໄທເວົ້າແລ້ວລະກໍໄປ. ເວົ້າລາວໂທມາອີກແລ້ວບັດນີ້. ໂລ ໂດຍ ເຈົ້າຢູ່ໃສນີ້? ຢູ່ໃນເຮືອນນີ້ແຫຼະ. ຢູ່ກັບໃຜຕອນນີ້? ໂຢ ເບົາແຫຼ ຊາວນົກ ເບົາອັນນັ້ນ ໜອມ ເບົາຫຍັງມາໃໝ່ນີ້ ສອງອີກນີ້. ປ້າ ມາຫຼາຍເທື່ອຍັງຈຳບໍ່ໄດ້ ຫຼາຍເທື່ອຢູ່ເດ້ຕຸ້ຍ. ຮະ? ເຈົ້າຊິເຂົ້າມາບໍ່? ໂດຍ ວ່າຊິໄປຢູ່. ເຊົ້ານັ້ນແຮງຖາມຫາເຈົ້າເດ້ໃນນັ້ນ ຫາກະມອດຢານ ເຈົ້າມາຂ້ອຍຊິໂທຫາແຫຼະ ໃຫ້ເຈົ້າເວົ້ານຳລາວແດ່. ໃຜ? ເຊົ້ານັ້ນເດ້ ຢູ່ບົນນີ້ນະ ເຊົ້າຫຍັງກັບບ່າວອັນນັ້ນນັ້ນ ເຈົ້າຈັນກັນໂກມ ບ່າວອັນຍາຈະນະນັ້ນ. ຮະ? ມາໂລດ ມາໂລດ. ມາໂລດ. ລາວຢາກມາເປັນສະມາຊິກເຈົ້າຢູ່ເດ້ໃນນັ້ນ. ໃຜ? ເອົາ ໃຜກັບເຈົ້າມາຮອດຊະກ່ອນ ຂ້ອຍຈັ່ງຊິໂທຫາລາວ ເຈົ້າຈັ່ງເວົ້ານຳລາວເດີ. ໂອ້ ເຈົ້າເວົ້າມາທຸກກ່ອນ ໃຜຊັ້ນຂ້ອຍບໍ່ໄປເດ້ນີ້ ຂ້ອຍບໍ່ເຂົ້າໄປໄດ ໋. ຂ້ອຍບໍ່ຈັກຊື່ລາວ ຄົນບ້ານຄໍ້ນີ້. ຮະ? ຄົນບ້ານຄໍ້ນີ້ ລາວໄປຢູ່ອຸບົນໄດ້ 3-4 ປີແລ້ວ ໄອ້ນາຍນັ້ນນະ. ອໍ ລາວວ່າຈະຄວາມມາແລ້ວ ລາວຊິມາເປັນອັນ ຜູ້ອັນຊ່ອຍອັນໃຫ້ເຈົ້າ ລາວວ່າ. ລາວເຄີຍໄປຫາເຈົ້າບໍ່? ບໍ່ ລາວບໍ່ໄດ້ມາຈັກເທື່ອນະ ລາວຢູ່ອຸບົນພຸ້ນເດນີ້ນັ້ນ. ຄືມືດແທ້ວະ. ໂອເຄ ໂອເຄ. ຜູ້ນີ້ກໍຊໍເພາະຜູ້ນີ້ ຄັນເຊົ້ານັ້ນບໍ່ນັ້ນກໍບໍ່ຢາກມາ. ເອົາເລີຍ ມັນມັກເຊົ້ານັ້ນຊະບໍ່ນີ້ ນະ. ເອົາ ມັກກໍໄປເອົາໂລດ. ເອົາ ຄົນບ້ານຄໍ້ນີ້ ແລ້ວມັນໄປຢູ່ອຸບົນລະໄດ້ 4 ປີແລ້ວ. ແລ້ວຢາກມາກໍເຮືອນເພເຮືອນອັນປວກກິນເບິດແລ້ວນະ ດຽວນີ້ນະ ເປັນໂພນແລ້ວ. ອັນເຮືອນເພິ່ນເນາະ ເຮົາວ່າມາໂລດ ຢາມັນຂອງແທ້ ມາແລ້ວມາເອົາເຮົານີ້ວ່າ ຢ້ານເຈົ້າບໍ່ເອົາ ເອົາຢູ່ດອກເຮີ້ຍ ເປັນຫຍັງຊິບໍ່ເອົາ. ສະບາຍດີເດີຕູ້ເດີ. ສະບາຍດີ. ຊື້ຂະໜົມມາຝາກ. ໂອ້ ຂອບໃຈຫຼາຍ. ໂດຍ ນີ້ລະ ເຮັດໄດ້ລູກ ວ່າຊິຊື້ມາຕ້ອນລູກ. ມາກໍບໍ່ຄັກບໍ່ແນ່ແລ້ວ ເມຍປົບເມືອອີກແລ້ວດຽວນີ້ນະ. ໂອ້ ເອົ້າ ຄືວ່າປົບເມືອນະ.